ໃກ້ໆນີ້ເຄີຍໄປບໍ່? ເຈົ້ານະເຄີຍໄປບໍ່ບຸນໃກ້ໆນີ້? ເຄີຍ. ໄປເດິກບໍ່ມານະ? ບໍ່. ໄປເບິ່ງຊື່ໆກໍມາໂລດ? ໂດຍ. ໄປກັບຜູ້ໃດ? ໄປຜູ້ດຽວ? ຜູ້ໃດສອງ? ໄປກັບຫຼານ. ໄປກັບຫຼານ ຄິດວ່າໄປກັບໝູ່ຄູ່ ບໍ່ມີບໍ່ໝູ່ຄູ່ນະ? ເຂົາມາຫຼິ້ນນຳຢູ່ບໍ່ເຈົ້ານັ້ນນະ? ລຸ້ນຜູ້ຍິງຫຼືຜູ້ຊາຍນະ ໝູ່ເຈົ້ານະ? ຮະ? ຜູ້ຍິງ. ຜູ້ຍິງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍມາຫາທາງພໍ່ຕູ້ໂສມເນາະ ຫຼືວ່າເລື່ອງເຮືອນເລື່ອງຊານເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍໄດ້ເຂົ້າມາກັບບ່າວວຽງເນາະ ສອງຄົນພີ່ນ້ອງ. ບ່າວວຽງເພິ່ນກໍໄດ້ໄປຖ່າຍກ່ອນແລ້ວ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກແມ່ໆ FC ໃຫ້ເປັນກຳລັງໃຈບ່າວຈ້ອຍແດ່ເດີ ພໍ່ແມ່ພີ່ນ້ອງເນາະ. ຊ່ວຍເບິ່ງຄລິບບ່າວຈ້ອຍແດ່ ຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈ ເພາະວ່າບ່າວຈ້ອຍລົງຄລິບໄປກໍຄືບໍ່ມີຄົນເບິ່ງເນາະ ເວລາກໍບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ທາງບ່າວຈ້ອຍນີ້ກໍທໍ້ໃຈຄືກັນໄດ໋ພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ເບິ່ງໃຫ້ ບ່າວຈ້ອຍກໍບໍ່ມີລາຍໄດ້ຫຍັງພີ່ນ້ອງເນາະ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ຖ້າພໍ່ແມ່ພີ່ນ້ອງ FC ກົດໄລກົດແຊ ດູຄລິບໃຫ້ບ່າວຈ້ອຍ ບ່າວຈ້ອຍກໍດີໃຈ ກໍຂໍຂອບຄຸນຂອບຄຸນນຳຫຼາຍໆເນາະ ທີ່ວ່າເປັນກຳລັງໃຈ ທີ່ເຂົ້າມາເປັນກຳລັງໃຈໃຫ້ບ່າວຈ້ອຍເນາະ. ມື້ນີ້ກໍສຽງຕູ້ສຽງເພງພີ່ນ້ອງເນາະ ເພິ່ນວ່າແຕ່ງງານແຕ່ງດອງ ຂ້າງໆເຮືອນພໍ່ຕູ້ໂສມນີ້ແຫຼະ ພໍ່ແມ່ພີ່ນ້ອງ. ຖ້າສຽງດັງກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ສຽງຕູ້ສຽງເພງເນາະ ບໍ່ຮູ້ວ່າຊິເອົາລົງໄດ້ຫຼືບໍ່ເນາະ. ວ່າຈັ່ງໃດກໍພາພໍ່ແມ່ພີ່ນ້ອງໄປເບິ່ງໄປຊົມກັນທາງພໍ່ຕູ້ເລີຍເນາະ ບໍ່ເວົ້າຫຼາຍໃຈຫ່າງພີ່ນ້ອງເອີຍ. ມື້ນີ້ກໍມີງານແຕ່ງງານດອງພຸ້ນເນາະ ເຮົາກໍມາທາງເຮືອນພໍ່ຕູ້ເພິ່ນພີ່ນ້ອງເນາະ. ໄປຖາມທາງນ້ອງອ້ວນເພິ່ນພີ່ນ້ອງເນາະ. ປາໂທ້ ໂອ້ ໄປຄຸຍກັບນ້ອງອ້ວນດີກວ່າ. ສະບາຍດີນ້ອງອ້ວນ. ຮະ? ໂອ້ ຟ້າວຊິຕົກບໍ່? ນ້ອງອ້ວນ ກິນເຂົ້າແລ້ວບໍ່? ໂດຍ. ກິນກັບຫຍັງ? ຫຶ? ແກງໜໍ່ໄມ້. ຄິດວ່າແກງງູອີກ ບໍ່ແມ່ນຕິ? ບໍ່. ກິນກັບແກງໜໍ່ໄມ້. ໂດຍ. ໃຜໄປຫານະ? ຮະ? ແມ່ຕູ້ບໍ່? ໂດຍ. ລາວໄປຫາຢູ່ໃສ? ຫາຢູ່ແຖວກໍໃກ້ໆນີ້. ໂດຍ. ທາງນ້ອງອ້ວນພີ່ນ້ອງເນາະ ເພິ່ນກະກິນເຂົ້າກັບແກງໜໍ່ໄມ້ມື້ນີ້ກໍໄດ້. ບໍ່ໄດ້ໄປເຕັ້ນລຳວົງນຳເຂົາບໍ່? ເປັນຫຍັງໃດຄືບໍ່ເຕັ້ນ? ຮະ? ບໍ່ໄດ້ໄປ. ໂດຍ. ເຂົາບໍ່ໄດ້ມາຫາບໍ່? ມາ. ມາກະໃຫ້ແມ່ຕູ້ໄປ. ໂດຍ. ເຈົ້ານະບໍ່ຍອມໄປເລີຍ. ເປັນແນວໃດຄືບໍ່ຢາກໄປ? ບໍ່ຢາກໄປ. ຫຼຽວເບິ່ງຫຍັງນັ້ນນະ? ຢ່າຫຼຽວເບິ່ງນະ ມັນບໍ່ຕົກດອກ. ຄິດວ່ານ້ອງອ້ວນໄປເຕັ້ນລຳວົງນຳເຂົາ. ຢາກເຕັ້ນຢູ່ບໍ່? ຮະ? ບໍ່ຢາກເຕັ້ນ. ເປັນແນວໃດຄືບໍ່ຢາກເຕັ້ນ? ມັນບໍ່ມ່ວນບໍ່? ບໍ່ຢາກໄປ. ມ່ວນຢູ່ບໍ່ ເປີດເພງນີ້? ຮະ? ເວົ້າວ່າມ່ວນຢູ່ບໍ່? ຕົວເອງນະມ່ວນຢູ່ບໍ່? ຢາກບໍ່? ລາວບໍ່ຢາກໄປ ພີ່ນ້ອງເອີຍ. ຮູ້ຈັກກັບເຂົາຢູ່ບໍ່ ເຂົາແຕ່ງດອງ? ບໍ່ຮູ້ຈັກກັບເຂົາເລີຍ. ທາງນີ້ ຮູ້ຈັກກັບເຂົາເລີຍ ທາງນ້ອງອ້ວນ. ແລະ ທາງນ້ອງອ້ວນ. ເຈົ້າຟັງຫຍັງອັນນັ້ນນະ? ຟັງເພິ່ນເວົ້າຫຍັງອັນນັ້ນນະ? ໜຶ້ງແລ້ວເຂົ້ານະ? ຍັງ. ຕອນແລງຊິກິນເຂົ້າກັບຫຍັງບັດນີ້? ຮະ? ບໍ່ມີແນວກິນ. ໂດຍ. ແຕ່ລະມື້ນີ້ຫາກິນຫຍັງ? ຮະ? ບໍ່ແລງຕອນບັນໄປກໍໄດ້. ບໍ່ໄດ້ກິນຫຍັງ. ຄັນເພິ່ນມີເພິ່ນກໍເອົາມາໃຫ້ກິນເນາະ. ໂດຍ. ເພິ່ນບໍ່ມີກໍຈ້ຳແຈ່ວຈ້ຳຈຸໄປຈັ່ງຊັ້ນແຫຼະເນາະ. ໂດຍ. ເຊົ້ານີ້ເຈົ້າຍ່າງໄປບໍ່ ໄປເຮືອນເອື້ອຍເຈົ້ານະ? ໂດຍ ຍ່າງໄປ. ປາໂທ້ ໄກປານນີ້. ບໍ່ເມື່ອຍບໍ່ຍ່າງໄປ? ເມື່ອຍແລ້ວ. ເມື່ອຍ ຈຳເປັນແຫຼະເນາະ. ຈຳເປັນເດ້ພີ່ນ້ອງເອີຍ ລາວຈັ່ງຍ່າງ ລາວບໍ່ຈຳເປັນລາວບໍ່ຍ່າງເດ້ພີ່ນ້ອງເອີຍ ສາວອ້ວນກໍໄດ້. ມັນບໍ່ມີລົດ. ເປັນຢູ່ບໍ່ຂີ່ລົດນະ? ຮະ? ສົມມຸດວ່າມີລົດນະ ເປັນຢູ່ບໍ່? ໂດຍ. ຂີ່ລົດຫຍັງເປັນນະ? ລົດຈັກ? ຫຶ? ລົດຈັກບໍ່ ຫຼືລົດຖີບ? ລົດຫຍັງກໍຂີ່ໄດ້. ລົດຫຍັງກໍຂີ່ໄດ້ ຄັນມັນມີ. ໂດຍ. ມັນບໍ່ມີລະຂີ່ບໍ່ໄດ້ເນາະ ຍາມມັນບໍ່ມີ. ນີ້ແຫຼະພີ່ນ້ອງເອີຍ. ທາງນ້ອງອ້ວນກໍໄດ້ ຢູ່ນຳແມ່ຕູ້ພໍ່ຕູ້ ມື້ນີ້ກໍໄດ້ ພີ່ນ້ອງເອີຍ ກໍເບິ່ງເພິ່ນນີ້ແຫຼະເນາະ. ເບິ່ງເພິ່ນໄປແຕ່ລະມື້ແຕ່ລະວັນ ຄືຊິໄປຫັດໄປນີ້ນີ້ ບໍ່ໄດ້ໄປນຳໝູ່. ງານບຸນງານດອງກໍແລ້ວເນາະ. ໂດຍ. ຢູ່ແຕ່ເຮືອນຢ່າງດຽວ. ຄັນຢາກໄປນີ້ ເຄີຍໄປບໍ່ບຸນ? ເຄີຍໄປບໍ່? ສົມມຸດວ່າບຸນໃກ້ໆນີ້ເຄີຍໄປບໍ່? ເຈົ້ານະເຄີຍໄປບໍ່ບຸນໃກ້ໆນີ້? ເຄີຍ. ໄປເດິກບໍ່ມານະ? ບໍ່. ໄປເບິ່ງຊື່ໆກໍມາໂລດ. ໂດຍ. ໄປກັບຜູ້ໃດ? ໄປຜູ້ດຽວ? ຜູ້ໃດສອງ? ໄປກັບຫຼານ. ໄປກັບຫຼານ ຄິດວ່າໄປກັບໝູ່ຄູ່ ບໍ່ມີບໍ່ໝູ່ຄູ່ນະ? ເຂົາມາຫຼິ້ນນຳຢູ່ບໍ່ເຈົ້ານັ້ນນະ? ລຸ້ນຜູ້ຍິງຫຼືຜູ້ຊາຍນະ ໝູ່ເຈົ້ານະ? ຮະ? ຜູ້ຍິງ. ຜູ້ຍິງ. ອໍ ຄິດວ່າມີໝູ່ຜູ້ຊາຍ ໝູ່ຜູ້ຊາຍກໍມີບໍ່? ບໍ່. ບໍ່ມີເລີຍ ບໍ່ຈັກເລີຍ. ລາວບໍ່ຈັກເລີຍພີ່ນ້ອງເອີຍ ໝູ່ຄູ່ກໍບໍ່ມີພີ່ນ້ອງເອີຍ. ທາງນ້ອງອ້ວນມີແຕ່ໝູ່ຜູ້ຍິງ. ເຈົ້າມີໝູ່ຈັກຄົນແຕ່ໃຫຍ່ມານີ້? ໝູ່ເຈົ້ານະມີຈັກຄົນຕອນນີ້ນະ? ມີຫຼາຍຄົນ ຫຼາຍ ເຂົາກໍມາຫຼິ້ນນຳເຈົ້າ? ເຈົ້າໄປຫຼິ້ນນຳເຂົາຢູ່ບໍ່? ບໍ່. ຮະ ເຂົາຊິວ່າໝູ່ບໍ່ຊັ້ນ? ບ້ານພຸ້ນ. ເອົ້າ ຄິດວ່າໃນບ້ານນີ້ ໃນບ້ານນີ້ບໍ່ມີ? ບ້ານນີ້ບໍ່ມີບໍ່? ແມ່ນແລ້ວ ມັນຄົນລະບ້ານກັນ. ເຈົ້າເຮັດແນວໃດຍັງຮູ້ຈັກກັບເຂົາ? ເຈົ້າເຮັດແນວໃດຍັງຮູ້ຈັກກັບເຂົາ? ຫຶ? ໄປຫຼິ້ນແລ້ວກໍລຶ້ງກັນເລີຍ. ນ້ອງອ້ວນບໍ່ທຳມະດາ ລຶ້ງຮອດໝູ່. ມັນບໍ່ມີ. ຢູ່ພີ້ນະບໍ່ມີເນາະ ຄັນຢູ່ພຸ້ນນະມີສອງສາມຄົນ. ຄັນມີວຽກມີງານເພິ່ນກໍມາຮອດເຈົ້າຢູ່ບໍ່ ຄັນໝູ່ຄູ່ປານີ້? ໂດຍ. ເຈົ້າກໍໄປບໍ່ ຄັນໝູ່ຄູ່ມານີ້? ໄປເນາະ. ຖ້າໝູ່ຄູ່ລະມານີ້ລາວກໍໄປ. ນີ້ແຫຼະ ຊີວິດນ້ອງ. ຜູ້ໃດມານະ? ນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງອ້ວນເພິ່ນກໍໄດ້ ຊີວິດຂອງນ້ອງອ້ວນນີ້ແຫຼະ ຢູ່ກັບພໍ່ກັບແມ່. ຄັນວ່າເອື້ອຍນີ້ອອກໄປຫຼິ້ນນຳເອື້ອຍຢູ່ບໍ່? ຄັນບໍ່ມີວຽກບໍ່ມີງານນີ້ບໍ່ໄປເນາະ. ຢ້ານວ່າເວລາວ່າງໆ ແລ້ວໄປຫຼິ້ນນຳເອື້ອຍຢ່າງຊັ້ນຢ່າງຊີ້ ບໍ່ເຄີຍໄປເລີຍ. ໄປ ມີ ໄປໄດ້ ເພິ່ນເອີ້ນເຈົ້າ. ຈັກແລ້ວ. ນີ້ແຫຼະນ້ອງອ້ວນເພິ່ນ ພີ່ນ້ອງເອີຍເນາະ ກະຊີວິດ ກະມາເຫັນນ້ອງອ້ວນມື້ນີ້ກະມີຄວາມສຸກເດ້ພີ່ນ້ອງເອີຍ. ເປັນແນວໃດ? ໃຜເອົາໄມ້ເອົາຂີ້ດິນອ້ອມ ເອົາໄມ້ອ້ອມຂີ້ດິນ? ອ້ອມຜູ້ດຽວເຈົ້າບໍ່? ອ້ອມໃຜ? ອ້ອມກັບຫຼານ. ອ້ອມກັບຫຼານ. ເຮັດເປັນເສີຍເນາະ. ເອົາໄມ້ມາໃສມາອ້ອມນະ? ໂອ້ ໄປຫາເກັບເອົາແຖວນີ້ແຫຼະເນາະ ເສດໄມ້. ບໍ່ມີໄມ້ກໍໄປຫາເກັບເອົາພີ່ນ້ອງເອີຍ. ຍ້ອນລາວຢາກໄດ້ແຫຼະພີ່ນ້ອງເອີຍ ລາວຢາກໄດ້ຢາກມີ ລາວຢາກໄດ້ຢາກມີຢາກອັນນັ້ນພີ່ນ້ອງເອີຍເນາະ. ທາງນ້ອງອ້ວນນີ້ເຮັດເອົາພີ່ນ້ອງເອີຍ. ຄືວ່າໃນຊີວິດຂອງລາວກະໂຕຄົນດຽວ ຄືວ່ານັ້ນແຫຼະ ລາວກະຄົນອັນນັ້ນຢູ່ພີ່ນ້ອງເນາະ. ແຕ່ກະເຮັດຢູ່ເຮັດກິນໃຫ້ພໍ່ໃຫ້ແມ່ແຕ່ລະມື້ແຕ່ລະວັນ ກະຄັນມີກະໄດ້ເຮັດກິນ ຖ້າບໍ່ມີແລ້ວກະແລ້ວ ເບິ່ງກັນເນາະ. ແຕ່ລະມື້ນີ້ເຈົ້າກໍຕ້ອງຕື່ນແຕ່ເຊົ້າແມ່ນບໍ່? ບໍ່ເຊົ້າປານໃດ. ໂດຍ. ປະມານຈັກໂມງນະ ຄິດວ່າ? ໄກ່ມັນຂັນກໍລຸກແລ້ວແຫຼະ. ໄກ່ຂັນແລ້ວລຸກໂລດ. ສົມມຸດວ່າໄກ່ຂັນທ່ຽງຄືນເດ້ຊັ້ນ? ບໍ່ ລຸກໂລດແລ້ວ. ອ້າວ ວ່າໄກ່ຂັນລຸກໂລດວ່າ. ໄກ່ກໍຂັນເບິດໝູກໍລຸກ. ດຽວວ່າໄກ່ຂັນທ່ຽງຄືນກໍຊິລຸກມາຫັ້ນ. ເວົ້າຫຍອກນ້ອງເພິ່ນຊື່ໆ ພີ່ນ້ອງເອີຍເນາະ. ຕອນເຊົ້າມາແລ້ວ ມີບໍ່ລາງເທື່ອແມ່ນນອນບໍ່ຮູ້ເມື່ອແມ່ຕູ້ມາປຸກ? ມີບໍ່? ບໍ່ມີ. ບໍ່ມີ. ມີແຕ່ໄປປຸກແມ່ຕູ້. ໂດຍ. ຄິດວ່ານອນບໍ່ຮູ້ເມື່ອ ລາວລຸກມາປຸກດອກ. ໂອ້ ນ້ອງອ້ວນໄປທາງໃດເດ້ ຄືບໍ່ລຸກຈັກເທື່ອ? ບໍ່ແມ່ນບໍ່ແບບນີ້? ບໍ່. ບໍ່ມີເນາະ. ໂດຍ. ຄ່ອຍລຸກເອງ. ມີແຕ່ລາວລຸກເອງເດ້ພີ່ນ້ອງ. ສ່ວນຫຼາຍລາວກໍລຸກເອງ ອັນນັ້ນເອງພີ່ນ້ອງ. ນີ້ແຫຼະພີ່ນ້ອງ. ໂອ້ ຜັກຄະບໍ່ນັ້ນນະ? ໂດຍ. ບ້ານເຈົ້າເອີ້ນຜັກຫຍັງນະ? ເອີ້ນຜັກຄະຄືກັນຕິ? ໂດຍ. ໂອ້ ໃຜປູກອັນນັ້ນນະ? ໂອ້ ຊື້ເອົາບໍ່ມາປູກນະ ຫຼືວ່າແນວໃດ ຫຼືໄປຂໍເຂົາ? ອັນກອງອັນນັ້ນເດ້. ຫຶ? ອັນກອງມັນກົດນະເດ້. ຕັດອັນລຳມັນ. ຕັດລຳມັນ. ໂດຍ. ຕັດລຳມັນກໍຄືມາກອງເຕີມຜັກໄກ່ໄປກິນ. ເມື່ອກ່ອນໃນເຮືອນຂ້ອຍກໍມີເດ້ ຄູ່ມື້ນີ້ບໍ່ມີ ມັນດັບ ມັນຕາຍ. ດິນແບບນີ້ກໍພໍປູກຢູ່ດອກ ມັນກໍຊິງາມຢູ່. ຄືດິນຢູ່ບ້ານຂ້ອຍບັດເປັນລູກຫີນ ປູກຍາກ ມັນບໍ່ເປັນ ມັນແຂງ. ນີ້ແຫຼະ ນ້ອງອ້ວນເພິ່ນກໍໄດ້ ພີ່ນ້ອງເອີຍເນາະ ເພິ່ນກໍມາ ນີ້ແຫຼະ. ໄກ່ໃຜນີ້? ໄກ່ພໍ່ຕູ້ບໍ່ ຫຼືໄກ່ເຈົ້າ? ນີ້ແຫຼະພີ່ນ້ອງເນາະ ທາງນ້ອງອ້ວນນະໄດ໋ ຢູ່ງອມໆແງມໆໄປພີ່ນ້ອງເອີຍ ຕາມພາສາຂອງລາວ. ລາວກໍຢູ່ບໍ່ໄດ້ໄປຫຼິ້ນນຳໃຜ ຢູ່ຫຼິ້ນແຕ່ກັບພໍ່ກັບແມ່ນັ້ນເນາະ. ແຕ່ລະມື້ກໍຫຼິ້ນກັບພໍ່ກັບແມ່ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ລາວກໍໄດ້ພີ່ນ້ອງ. ນີ້ແຫຼະ ລາວກໍຢູ່ງອມໆແງມໆໄປພີ່ນ້ອງ. ຈີບຜູ້ບ່າວຢູ່ບໍ່ເຈົ້ານະ? ຮະ? ເອົາບໍ່ຜູ້ບ່າວນະ? ຮະ? ຫຍັງນະ? ບໍ່ເອົາ. ເປັນຫຍັງບໍ່ຢາກເອົາ? ເຈົ້າບໍ່ມັກເຂົາບໍ່? ຄ່ຳມາແລ້ວກໍນອນແລ້ວເນາະ. ນອນຈັກໂມງແຕ່ລະມື້? ນອນແລ້ວ ນອນ ຄ່ຳມາແລ້ວກໍນອນໂລດ. ໝູ່ຫຼິ້ນແຊວໆ ກໍບໍ່ໄດ້ຫຼິ້ນນຳເຂົາເນາະ. ຄ່ຳມາແລ້ວກໍນອນ ອາບນ້ຳອາບໃນກໍໄປນອນ ສ່ຳນັ້ນ ຕື່ນເຊົ້າໆມາກໍເຮັດວຽກ ໜຶ້ງເຂົ້າໜຶ້ງນ້ຳ. ຕົ້ມນ້ຳຫອກນ້ຳຮ້ອນໃຫ້ພໍ່ໃຫ້ແມ່ນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ຄົນທີ່ຊ່ອຍພໍ່ຊ່ອຍແມ່ ໄດ້ບຸນຫຼາຍຫັ້ນແຫຼະພີ່ນ້ອງເອີຍ. ພໍ່ແມ່ເອື້ອຍນ້ອງເຈົ້ານີ້ ຜູ້ໃດນີ້ມາເຮັດຄືເຈົ້ານີ້? ບໍ່ມີ. ເພິ່ນກະເຮັດ ເພິ່ນກະຄອບຄົວເພິ່ນເນາະ. ເຈົ້າບໍ່ມີຄອບຄົວກໍຢູ່ນຳແມ່ນຳພໍ່. ຕອນຫຼານເຈົ້າຍັງນ້ອຍເດ້ ຈະໃຜລ້ຽງຊ່ອຍ? ຫຼານເຈົ້າຍັງນ້ອຍນະ ໃຜລ້ຽງ? ເອື້ອຍລ່ຳນີ້ບໍ່? ໂດຍ. ໂອ້ ມາລ້ຽງນ້ອງອັນນີ້ຊ່ອຍນີ້ໄດ໋. ບໍ່ ທັງແມ່ເລີຍ. ທັງແມ່ກັບເຈົ້າ. ໂດຍ. ບັດຫຼານສາວເຈົ້າຜູ້ໃຫຍ່ທີ່ໄປ ລູກເອື້ອຍລ່ຳນະ ເພິ່ນມາຢູ່ນຳເຈົ້າຢູ່ບໍ່? ບໍ່. ຄົນຊື່ນີ້ນະ ຫຼານຜູ້ໃຫຍ່. ຮະ? ຊື່ລອນນັ້ນໃດ໋. ລາວກໍມາຫຼິ້ນຢູ່ບໍ່ແຕ່ກີ້? ລາວກໍມານອນນຳນ້າສາວຢູ່ບໍ່? ໂດຍ. ບັດລາວໄປກຸງເທບນີ້ ລາວໂທຫາຢູ່ບໍ່? ໂທຫາ ພໍ່ແມ່ເຂົາພຸ້ນ. ໂດຍ. ຢ້ານວ່າໂທມາຫານ້າສາວວ່າ ໂອ້ຍ ເຮົາມີເງິນ ເຮົາຢາກໃຫ້ນ້າສາວແລ້ວ ຈັ່ງຊັ້ນຈັ່ງຊີ້. ບໍ່ມີ ໂທລະສັບ. ຍັງບໍ່ໄດ້ຄຸຍເນາະ. ໂດຍ. ບໍ່ມີໂທລະສັບ ກໍເລີຍບໍ່ໄດ້ໂທ ກໍບໍ່ໄດ້ຄຸຍກັບໃຜ. ຄັນມີໂທລະສັບຊິຄຸຍກັບໃຜນີ້? ດຽວວ່າຄຸຍກັບຜູ້ບ່າວ ມັນບໍ່ມີເນາະ ເຮັດຈັ່ງໃດ? ເອົາ ໃນເຮືອນນີ້ບໍ່ມີໃຜມີນີ້ ມີແຕ່ນ້ອງພອນໄຊນະບໍ່? ເພິ່ນບໍ່ໄດ້ໃຫ້ເບິ່ງນຳບໍ່? ເຈົ້າຫາເງິນບໍ່ເປັນແລ້ວ ເຂົາບໍ່ໃຫ້ເບິ່ງບາດນີ້ ກໍຢາກໄດ້ຢູ່ບໍ່ລະ? ຢາກໄດ້ຢູ່ເນາະ ແຕ່ມັນບໍ່ມີເງິນຊື້ ເຮັດແນວໃດຊັ້ນ? ຫາເງິນແຕ່ລະມື້ຍັງບໍ່ໄດ້ເລີຍເນາະ. ນອກຈາກວ່າຂໍນຳແມ່ຕູ້ເພິ່ນໃຫ້ສ່ຳໃດກໍເອົາ ເພິ່ນບໍ່ໃຫ້ແລ້ວກໍແລ້ວຕິ. ຄົນບໍ່ໄດ້ໄປໃສນີ້ເຂົາບໍ່ໃຫ້ດອກເນາະ. ລາວບໍ່ໄດ້ໄປໃສເຂົາບໍ່ໃຫ້ດອກພີ່ນ້ອງເອີຍ. ງານດອງນີ້ເຂົາເປີດຕັ້ງແຕ່ມື້ໃດນີ້? ເປີດຕັ້ງແຕ່ມື້ ມື້ວານນີ້ພຸ້ນ. ໂດຍ. ເຂົາຂ້າງົວຈັກໂຕ ຮູ້ຈັກບໍ່? ບໍ່ໄດ້ໄປ ບໍ່ຈັກເນາະ. ໂດຍ. ເພາະວ່າຄົນບໍ່ໄດ້ເລາະບ້ານ ຊິຮູ້ຈັກໄປຊັ້ນ. ນັ່ງຂອງມົກແບບນີ້ໃນຕົ້ນໄມ້ຕົ້ນຕອກນີ້ແຫຼະເນາະ. ໂດຍ. ວ່າຊິອອກຈາກເຮືອນແດ່ໜ້ອຍໜຶ່ງກະ ເຈົ້າໄປແຕ່ເຮືອນເອື້ອຍຊ່ຳນັ້ນເນາະ. ນອກຈາກຫັ້ນກໍບໍ່ໄດ້ໄປເລີຍ. ທາງນ້ອງອ້ວນເພິ່ນກໍບໍ່ໄດ້ໄປທາງໃດພີ່ນ້ອງເນາະ ນອກຈາກເຮືອນເອື້ອຍແລ້ວກໍຄືວ່າແລ້ວ. ເຈົ້າກັບເອື້ອຍມຸດນີ້ສະໜິດກັນຫຼາຍບໍ່? ຮະ? ແຕ່ກີ້ລາວກໍເວົ້າກັບເຈົ້າຢູ່ບໍ່ແຕ່ກີ້? ລາວບໍ່ໄດ້ຮ້າຍບໍ່? ລາວເຄີຍຮ້າຍບໍ່ແຕ່ກີ້? ຮ້າຍເຈົ້ານັ້ນໃດ? ຮ້າຍເລື່ອງໃດນະ? ເຈົ້າຢ້ານບໍ່? ບໍ່ໄດ້ຢ້ານ. ແບບລາວຮ້າຍ ລາວເວົ້າໄປເລີຍ. ແຕ່ກີ້ລາວກໍຊິຮ້າຍເນາະ ບໍ່ຄືເຈົ້າໄດ໋ພີ່ນ້ອງເອີຍ ທາງເອື້ອຍມຸດກໍໄດ້ເນາະ. ໂອເຄຈ້າ ສະຫວັດດີ ແລະ ສະບາຍດີນ້ອງອ້ວນ ນ້ອງອ້ວນ ສະບາຍດີ. ນ້ອງອ້ວນນີ້ຄຶງຮອດຜູ້ບ່າວແລ້ວຫວາ. ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ FC ເນາະ.